ນີ້ລູກ. ຮະ? ໃຫ້ລູກ? ເອີ. ເອົ້າ ລູກຢູ່ໃສ? ເອົ້າ ເຊື່ອງໄວ້. ເອົ້າ ລູກຂ້ອຍ. ມາແຕ່ໃສນີ້? ມາແຕ່ບ້ານນ້ຳອ່າງ. ເອີ ນ້ອງເຂົາຢູ່ຫັ້ນແມ່ນບໍ່? ເອີ ໄຮ່ອັນເດ ເພິ່ນຢູ່ໄຮ່. ເພິ່ນຢູ່ໄຮ່ເພິ່ນ. ເອີ. ອັນນີ້ນ້ອງຊິໄປບ່ອນໃດນີ້? ໄປໜຶ່ມຢູ່ຫັ້ນບໍ່? ເອີ. ໂອ້ ນ້ອງສາວຂ້ອຍຫາກະຊິໄດ້ເຫັນ. ເອີ. ສະບາຍດີ ສະບາຍ. ສາວເຂົາເພິ່ນເລີຍ ເປັນຈັ່ງໃດ ດົນບໍ່ໄດ້ພໍ້ກັນນີ້ ເປັນແນວໃດ? ຄິດຮອດກັນຢູ່ບໍ່? ຄິດຮອດນະ. ຄິດຮອດເນາະ. ຜົວກະອອກມານັ່ງຢູ່ນີ້ນຳແດ່. ໂອ້ໂທ້ ຢູ່ນີ້ແຫຼະ ຕອນໄຮ່ນ້ອງເຂົ້າແຕ່ກ່ອນ ຕອນເຮົາຂຶ້ນມາ ພີ່ນ້ອງເອີຍ. ໂອ້ ຊິໄປບ່ອນໃດນີ້? ໄປໜຶ່ມບໍ່? ໂອ້ ຈື່ອ້າຍບໍ່? ຈື່. ຈື່ບໍ່? ຈື່. ໂອ້ ລູກບໍ່ຫຼືນ້ອງອັນນີ້? ແມ່ນ້ອງນີ້ລູກ. ຮະ? ໃຫ້ລູກ? ເອີ. ເອົ້າ ລູກຢູ່ໃສ? ເອົ້າ ເຊື່ອງໄວ້. ເອົ້າ ລູກຂ້ອຍ. ມາແຕ່ໃສນີ້? ມາແຕ່ບ້ານນ້ຳອ່າງ. ເອີ ນ້ອງເຂົາຢູ່ຫັ້ນແມ່ນບໍ່? ເອີ. ຍັງຢູ່ຫັ້ນແມ່ນບໍ່? ອັນນີ້ໄຮ່ ໄຮ່ອັນເດ ເພິ່ນຢູ່ໄຮ່. ເພິ່ນຢູ່ໄຮ່ເພິ່ນ. ເອີ. ອັນນີ້ນ້ອງຊິໄປບ່ອນໃດນີ້? ໄປໜຶ່ມຢູ່ຫັ້ນບໍ່? ເອີ. ໂອ້ ຊິໄດ້ຮູດເຂົ້າໄຮ່ແລ້ວບໍ່? ບໍ່. ໂອ້ ອັນນີ້ແຕ່ລູກແຕ່ຕອນພວກອ້າຍຂຶ້ນມາຫັ້ນບໍ່? ເອີ. ໂອ້ ຈັກປີແລ້ວນີ້? ປີປາຍ. ປີປາຍ. ໂອ້ ຕາແພງແທ້. ພໍ່ນີ້ໄປໃສ? ພໍ່ຢູ່ປະໜຶ່ມບໍ່? ເອີ. ໂອ້ ເອີຍ ພີ່ນ້ອງເອີຍ ຍ່າງມາບາງຢ່າງ ຄິດວ່າຍ່າງມາແຕ່ໂຕ ບໍ່ເຫັນລູກນ້ອຍ. ເອີ. ໂອ້ ຕາແພງແທ້. ເດືອນໃດຊິຮູດເຂົ້າໄຮ່? ເດືອນ 11. ເດືອນ 11. ໂອ້ ບໍ່ໄດ້ລົງໄປພຸ້ນບໍ່ມື້ນີ້? ບໍ່. ໂອ້ ໂດຍ ຍ່າງເມືອເອົາເນາະ. ເອີ. ອໍ ໂດຍ ຂອບໃຈເດີ. ເອີ ສູ້ໆ ສູ້ໆ. ເອີ ໂອ້ ກະຍ້ອນບໍ່ເຫັນຢູ່ບ້ານ. ໂອ້ ພີ່ນ້ອງເອີຍ ເອົາລູກໄວ້ທາງຫຼັງ ປົກໄວ້ບໍ່ເຫັນ. ໂອ້ ຕາອີ່ຕົນເພິ່ນຢະ. ສູ້ໆ ສູ້ໆ ເພິ່ນຊິຍ່າງໄປໃຫ້ເພິ່ນ ນ້ອງເພິ່ນຢູ່ພຸ້ນ ພີ່ນ້ອງເອີຍ. ໂອ້ ຢູ່ນີ້ນະ ໄຮ່ນ້ອງເຂົ້າພຸ້ນ ບ່ອນກະຕ໊ອບອັນນັ້ນ ຕອນເພິ່ນຢູ່ນຳແມ່ລາວ ເຫັນບໍ່? ພຸ້ນແຫຼະ ໄຮ່ເພິ່ນຕອນ ສວນມັນ. ແມ່ນ ຕອນເຮົາໄປຮູດເຂົ້າຊ່ວຍ. ອັນນີ້ຄືເຮົາພໍ້ເພິ່ນລະຫວ່າງທາງ ພີ່ນ້ອງເອີຍ ຄົນຢູ່ທາງບ້ານຈະເລີນໄຊພຸ້ນແຫຼະ. ເພິ່ນຍ່າງຊິໄປປະໜຶ່ມ ເພິ່ນກະເລີຍເອີ້ນເອົາຂະໜົມໃຫ້ເພິ່ນ. ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ທັງພາຍໃນ ແລະກະຕ່າງປະເທດເນາະ FC ເກົ່າ FC ໃໝ່ເນາະ FC ນ້ອງເຂົ້າກະຍິນດີຕ້ອນຮັບເນາະ. ຄລິບນີ້ກະຊິໄດ້ເຫັນນ້ອງເຂົ້າແຫຼະພີ່ນ້ອງ ຊິເດີນທາງໄປຫານ້ອງເຂົ້າເພິ່ນ. ພໍດີບົວເງິນໄດ້ມີໂອກາດຂຶ້ນມາທາງພີ້ ກະເລີຍວ່າຊິແວະໄປແວະຫານ້ອງເພິ່ນເລີຍເນາະ. ກະຄືນ້ອງສາວເພິ່ນບໍ່ໄດ້ຢູ່ບ້ານພີ່ນ້ອງ ເພິ່ນຍ້າຍມາຢູ່ໄຮ່ຢູ່ສວນເພິ່ນຢູ່ປະໜຶ່ມພີ່ນ້ອງເອີຍ. ມື້ນີ້ມາກັບນ້ອງສາຍຄຸນເພິ່ນ. ສະບາຍດີ. ເອີ. ຝາກຕິດຕາມແດ່ເດີ. ລຸຍເຕັມທີ່ເນາະມື້ນີ້. ເຕັມທີ່ມື້ນີ້. ເອົ້າ ຄັ້ງແລກໃນຊີວິດ. ຄັ້ງແລກໃນຊີວິດ. ໂອ້ ບອກເລີຍ ໂຄດຍາກ. ທາງຄັກບໍ່? ຄັກຫຼາຍ. ຄັກຫຼາຍ. ຢ່າງທີ່ເຫັນແຫຼະພີ່ນ້ອງ ຝົນຕົກນີ້ ບ່ອນໃດມັນມື່ນ ມັນຟຣີເນາະ. ອັນນີ້ຊ່ຳນີ້ໃດ໋ ນ້ຳຈິ້ມໃດ໋ ຂຶ້ນໄປຫ້ວຍນ້ຳຈູນນີ້ ໂອ້ຍ ບໍ່ໃຫ້ເວົ້າ ເກືອບຊິຮ້ອງໄຫ້. ເອົາ ດຽວໄປຕໍ່ ນ້ຳອ່າງນະ ຈະຢູ່ເທິງນີ້ ດຽວຊິຂຶ້ນໄປຫານ້ອງເພິ່ນຢູ່ຫັ້ນເນາະ. ເອົ້າ ພີ່ນ້ອງ ວ່າເຮົາຊິພໍ້ຫຼືບໍ່ພໍ້ນະ ກະຊິຖ້າເບິ່ງວິຖີຊີວິດຂອງນ້ອງເຂົ້າເພິ່ນຢູ່ທາງເຂດນີ້ ເພາະວ່າຕັ້ງແຕ່ເພິ່ນແຕ່ງງານມາ ແຍກຍ້າຍມາ ບໍ່ໄດ້ເຮັດຄລິບນຳນ້ອງເພິ່ນກະດົນແລ້ວພີ່ນ້ອງເອີຍ. ແຕ່ປີກາຍພຸ້ນແຫຼະ ກະປີນີ້ກະຊິຖ້າເບິ່ງອີກເທື່ອໜຶ່ງ ໄປຕິດຕາມ ກະຕິດຕໍ່ໂທຫານ້ອງເພິ່ນຢູ່ເມື່ອຕະກີ້ນີ້ ແຕ່ວ່າຜົວລາວຮັບສາຍ ແຕ່ວ່ານ້ອງຍັງໄປເສຍຫຍ້າ. ຈັ່ງໃດກະໄປຕິດຕາມນຳກັນພີ່ນ້ອງ. ໂດຍ ເອົາ ເສັ້ນທາງກະຊິໄດ້ເຫັນນຳກັນລະຫວ່າງທາງໄປຫານ້ອງເຂົ້າເພິ່ນ. ສາລີຄືຊິຫຼາຍຄັກເນາະ. ໄປ ໂອ້. ທາງກະຢາກມື່ນຢາກຍາກແດ່ຈັກໜ່ອຍພີ່ນ້ອງ ແຕ່ວ່າເຮົາໄດ້ມາກະເລີຍວ່າ ຈັ່ງໃດກະແວະມາຫານ້ອງເພິ່ນເລີຍຢູ່ທາງນີ້ຊະ ແລະຫວັງວ່າ ຜູ້ເງິນກະຄິດວ່າຫຼາຍໆຄົນກະຄືຊິຢາກເຫັນນ້ອງເພິ່ນຫຼັງຈາກແຕ່ງງານມາເອົາຜົວແລ້ວພີ່ນ້ອງເອີຍ. ໂອ້ ເສັ້ນທາງ ອັນນີ້ຂົວນ້ຳອ່າງ ອັນນີ້ເປັນທຳມະດາວັນນີ້. ໂອ້ ໃຫ້ເຂົ້າ ຝົນຕົກເມື່ອຕະກີ້ນີ້ ທາງເຂດນີ້ກະຊິປະມານນີ້. ອັນນີ້ກະແນ່ວ່າເຂົາປູຫີນແລ້ວ. ລົງໄດ້ສະເພາະແຕ່ເກຍໜຶ່ງ. ໂອ້ ໂອ້ ທາງກະໂຫດເຕີບເດ້ເນາະ ທາງມາໄຮ່ນີ້. ຝົນຕົກ. ໂອ້ໂທ້ ທາງລົງໄປ. ຕ້ອງຄຸມເບຣກຕະຫຼອດເດ້ນີ້. ຈາກໝູ່ບ້ານນ້ອງເພິ່ນມາພີ້ກະປະມານ 20 ປາຍກວ່າຫຼັກເດ້ນີ້. ມາຮອດນີ້ ລົດເຮົາບໍ່ກ້າເຂົ້າເກຍສອງເດ້ ເຮົາໃຊ້ແຕ່ເກຍໜຶ່ງນັ້ນທຸກຄົນເອີຍ ລົງໄປ ມັນມື່ນແດ່. ເອີຍ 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 ໂຫດ. ມີທາງລົດໃຫຍ່. ໂທ້ ຊິຮອດ ໃກ້ຊິຮອດ ແຕ່ວ່າບໍ່ແນ່ໃຈວ່າເຮືອນນ້ອງເພິ່ນຢູ່ແຖວໃດ. ທາງກະໂຫດເກີນ. ນີ້ບ່ອນນ້ອງສາວເຂົາເພິ່ນ ນີ້ບໍ່? ແມ່ນຢູ່ບໍ່ ເຮືອນນ້ອງເຂົາຢູ່ແຖວນີ້? ເພາະວ່າປະໜຶ່ມ ເພາະວ່າຢູ່ປະໜຶ່ມແຖວນີ້. ໂອ້ ນ້ອງສາວຂ້ອຍຫາກະຊິໄດ້ເຫັນ ດົນຂະໜາດ. ໄປ. ໂອ້ ນ້ອງເພິ່ນ ຫາກໍໄດ້ເຫັນໄດ້ນີ້ ຄັ້ງແລກ ຕັ້ງແຕ່ເອົາຜົວນີ້ບໍ່ໄດ້ມາຫຼິ້ນທາງນີ້ເລີຍ. ເອົາ ເມື່ອຍ ກໍຂຶ້ນມາຫາອາຈານອາຢູ່ນີ້ ອາຈານອາ ໄປແຈກ ເອົາ ຂອບໃຈ ສະບາຍດີ ສະບາຍດີ ໂດຍ ມາບໍ່ໄດ້ເຫັນດົນແຫຼະ. ເປັນຈັ່ງໃດດຽວນີ້ ເມື່ອຍບໍ່ເຮັດວຽກ? ເມື່ອຍບໍ່? ໄປ ບໍ່ເມື່ອຍບໍ່? ນີ້ແຫຼະ ມາຕາມຄຳຂໍຂອງ FC ຫຼາຍໆຄົນເດ້ ຢາກເຫັນນ້ອງເພິ່ນ ມາຫຼິ້ນນຳນ້ອງເພິ່ນກ່ອນ. FC ຖາມຫາເດ້ ວ່າຢາກເຫັນນ້ອງເຂົາ. ໂອ້ ອັນນີ້ນ້ຳອີ່ສັງ ນ້ຳມາແຕ່ພູບໍ່? ໂອ້ ຄັກເນາະ. ໂອ້ໂຕ ໂອ້ ໄປຊິໄດ້ ຈາເລີຍ ຈາໜົມ. ເອີຍ ອາຍຸຈັກປີ? ໃສ່ຕີນນະ ໃສ່ຕີນນະ. ເອົາ ພີ່ນ້ອງເອີຍ ຕອນນີ້ກໍມາຮອດເຮືອນນ້ອງສາວເຂົາເພິ່ນເລີຍ. ເປັນຈັ່ງໃດ ດົນບໍ່ໄດ້ພໍ້ກັນນີ້ ເປັນແນວໃດ? ຄິດຮອດກັນຢູ່ບໍ່? ຄິດຮອດນະ ຄິດຮອດເນາະ. ຜົວກໍອອກມານັ່ງຢູ່ນີ້ນຳແດ່ ເຂີນກ້ອງ. ເອົາ ອັນນີ້ເຮັດວຽກນີ້ ນ້ອງໄປເຮັດວຽກສວນກ້ວຍຕອນນັ້ນເປັນແນວໃດ? ກໍເຮັດວຽກປະມານເດືອນປາຍແລ້ວກໍເມືອ ເພາະວ່າເມືອເສຍຫຍ້າແດ່ ເພາະວ່າຫຍ້າກໍຮົກຫຼາຍ. ໄປຢູ່ສວນກ້ວຍກໍກິນເຂົ້ານຳເພິ່ນ ເງິນເດືອນ 4 ລ້ານ 5 ເດືອນປາຍ ກໍໄດ້ສອງຄົນປະມານ 9 ລ້ານ. ໂອ້ ແມ່ນ ຄັນວ່າກິນເຂົ້າຕົວເອງຫັ້ນແຮງບໍ່ເຫຼືອອີກເງິນ ເພາະວ່າ ໂອ້ ກິນເຂົ້ານຳເພິ່ນ. ໂອ້ ກິນເຂົ້ານຳເພິ່ນ ຄືນ້ອງສອງຄົນກັບຜົວນີ້ແມ່ນເຮັດວຽກແມ່ນກິນເຂົ້ານຳເພິ່ນເລີຍ. ໂອ້ ເພາະວ່າກິນເຂົ້ານຳບໍລິສັດເດ້. ໂອ້ ເຮັດເປັນເດືອນ ຄັນຄືແບບເປັນວັນຫັ້ນກິນເຂົ້າຕົວເອງ ວ່າມື້ອື່ນອີກຊິໄປສວນກ້ວຍ. ມື້ອື່ນນີ້? ເອົ້າ ລົງໄປບໍ່? ອີກດົນບໍ່? ມື້ອື່ນນີ້ຊິລົງໄປດົນບໍ່? ດົນ. ໂອ້ ເດືອນ 10 ຈັ່ງເມືອ. ເດືອນ 10 ຈັ່ງເມືອ. ມື້ບຸນ ບຸນເອົາເຂົ້າໃໝ່ນີ້. ໂອ້ ອັນນີ້ ບັດຮອດຍາມງານບຸນນີ້ມີເຊບບໍ່? ທາງບ້ານຢູ່ ບໍ່ມີເນາະ. ບໍ່. ໂອ້ ບໍ່ມີຢູ່ນີ້. ໂດຍ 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 ອັນນີ້ມາຕາມຄຳຂໍຂອງ FC ຫັ້ນແຫຼະ ຕັ້ງແຕ່ເອົາຜົວມານີ້ກະບໍ່ທັນເຫັນຈັກເທື່ອ. ນ້ອງຊາຍກະອອກມານັ່ງຢູ່ນອກນີ້ນຳແດ່ກະໄດ້. ໂອ້ ພີ່ນ້ອງເອີຍ ຕອນເນາະ ຈັດງານນ້ອງຊວນອ້າຍອ້າວກໍບໍ່ມາ. ອ້າຍເພງ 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 ອ້າຍນ້ອຍເຈົ້າບໍ່ໄດ້ມາ ມີແຕ່ຂ້ອຍຜູ້ດຽວວ່າງ. ໂອນເງິນ 50 ພັນ. ແຕ່ວ່າກະເທື່ອນີ້ແຫຼະໄດ້ມາ ຕັ້ງແຕ່ເຮົາເຮັດຄລິບຕອນນັ້ນ ກະຄືເຮັດຄລິບ MV ເພງເນາະ. ຄລິບສຸດທ້າຍ ກະເລີຍບໍ່ໄດ້ພໍ້ກັນພີ່ນ້ອງເອີຍ ຫາເກົ່າມື້ນີ້. ມື້ນີ້ແມ່ນໄປເສຍຫຍ້າເນາະ. ໂອ້ ເຂົາເປັນຈັ່ງໃດ? ສາມນະ ຊິພວມບໍ່? ໂອ້ ເຂົ້າງາມບໍ່ປີນີ້? ງາມ ງາມ. ໂອ້ ໂດຍ ມາຮັບສະລີກ່ອນ ຊິເອົາມາ ສະລີກຳລັງອ່ອນ. ຕອນໃດ? ວ່າຈັກໜ້ອຍ ຈັກໜ້ອຍ. ຕອນນີ້ນີ້ບໍ່? ຊິໄປຮັກສາລີ. ໂອ້ ໂອ້ ໂດຍ ໂດຍ. ໂອ້ ຄັນໄປຮັກສາລີນີ້ຊິໄປນຳຢູ່ສວນແຫຼະ ຢາກເຫັນບັນຍາກາດຢູ່ສວນ. ແມ່ນ. ເອົາ ຄັນຊັ້ນກໍໄປຕອນນີ້ເລີຍຕິ? ໄປຕອນນີ້. ກິນເຂົ້າແລ້ວບໍ່? ອ້າຍລືມຖາມ ບໍ່ທັນກິນເຂົ້າບໍ່? ເອົາກິນກ່ອນ. ຕອນນີ້ອ້າຍກໍມາຮອດ 11 ໂມງກິນເຂົ້າເນາະ. ຢູ່ກິນຢູ່ຈະເລີນໄຊ ກິນນຳເຈົ້ານະ. ຮະ ເຮົາດຽວນີ້ກໍ ກຳລັງ 12 ໂມງ. ໂອ້ ເອົາກິນເຂົ້າກ່ອນ. ໄປກິນເຂົ້າຢູ່ພຸ້ນລະ. ໂອ້ ກິນເຂົ້າຢູ່ໄຮ່ອີກ. ໂອ້ ບັນຍາກາດຢູ່ນີ້ດີຫຼາຍ. ເອົາ ພີ່ນ້ອງເອີຍ ຈັກໜ່ອຍນ້ອງເພິ່ນຊິພາເຮົາໄປໄຮ່ ເພິ່ນໄປເບິ່ງບັນຍາກາດຢູ່ໄຮ່ອີກເທື່ອໜຶ່ງເນາະ. ໄປ ຈັ່ງໃດກະພັກຜ່ອນກ່ອນ ພໍ້ກັນຢູ່ໄຮ່. ໄປນຳກັນເດີ ນ້ອງຊາຍພາໄປເດີ. ໄປນຳກັນ. ໄປ. ອັນນີ້ຄືຊິດຸແຮງນີ້ ຈົນວ່າມັດໄວ້ນີ້ ສາຍສວບເລີຍນີ້ ແມ່ນບໍ່? ສາຍສວບເລີຍນີ້. ກິນເຂົ້າກ່ອນນ້ອງເອີຍ. ການຢູ່ໄຮ່ບ້ານນ້ອງເຂົ້າເພິ່ນຍ້າຍທີ່ຢູ່ແລ້ວຕອນນີ້ ເພິ່ນຍ້າຍມາຢູ່ໄຮ່. ຊິໄປພຸ້ນເລີຍບໍ່? ໂອ້ ໄປນຳກັນກັບນ້ອງຊາຍເພິ່ນ. ໂອ້ ມີໝ່ອງຫຼົບຝົນຢູ່ຕິຢູ່ຫັ້ນ. ສະແດງວ່າພວກອ້າຍມາບາງຢ່າງນີ້ກາຍມາແລ້ວເນາະ. ຄັນຈັກກະຖ້າຢູ່ຫັ້ນກະຊິ ອັນນີ້ ໄປ ຄຸນ ດຽວນ້ອງເພິ່ນຊິພາເຮົາໄປ. ຕອນນີ້ນ້ອງສາວເຂົາເພິ່ນພາເຮົາໄປໄຮ່ນ້ອງເພິ່ນແຫຼະເນາະ. ນີ້ບໍ່? ໂອ້ ໂອ້ ບັນຍາກາດດີຫຼາຍ. ຄືສູງເດ້ວະ ສູງເບື້ອງໜຶ່ງ.